າຮູ້ເລີຍພີນ. ໂອ້ ໃຫຍ່ເຕີບ. ຕອນນີ້ກໍຕົກລະ ພີ່ໆນ້ອງໆເຮົາ ບໍ່ໃຫຍ່ປານໃດ. ສະບາຍດີພີ່ໆນ້ອງໆທຸກຄົນ. ມື້ນີ້ແດດດີ ເວລາ 9 ໂມງ ເຮົາໄປຫາເລາະຂົວເບິ່ງກ່ອນ ບັດຫາແລ່ນລົງ ເພາະວ່າມັນແດດ. ທາງນາຍພານເຮົາກໍໄປຜູ້ດຽວຕາມເຄີຍຫັ້ນລະ. ຈັ່ງມາລຸ້ນນຳກັນພີ່ໆນ້ອງໆເຮົາ. ເຮົາເລາະລົງມາບໍ່ທັນໄກປານໃດ ບໍ່ທັນຮອດບິດເຫຼົ້າຄືອາຈານຊ້ຳ ພີ່ໆນ້ອງໆ. ພໍດີໝາເຮົາມາຂວັດຂອງເຂົ້າຫີນນີ້ ຈັກຊິແມ່ນຫຍັງ ເພາະວ່າເຮົາວັນທົງບໍ່ທັນໄດ້ພີ່ນ້ອງ ເພາະວ່າໝາເຮົາໝາໃໝ່ ເຮົາບໍ່ທັນຈັກວ່າອີ່ຫຍັງ ບໍ່ທັນຈັກວ່າແລດ ບໍ່ທັນຈັກວ່າກະແຕ. ເຮົາຊິຂຸດເບິ່ງກ່ອນ. ເຂົ້າຮູເລີຫີນ. ໂອ້ ໃຫຍ່ເຕີບ. ຕອນນີ້ເຮົາກົນບໍ່ໄດ້ ມັນມີຫີນຫຼາຍ ເພາະວ່າມັນຫີນກ້ອນໃຫຍ່ເຕີບ. ເຮົາກົນລົງໄປມີແຕ່ຫີນ ເຮົາຊິຫ້າງບ່ວງໃສ່ບັດນີ້. ຕອນນີ້ເຮົາກໍໄດ້ຫ້າງແລ້ວລະ ພີ່ໆນ້ອງໆ ເພາະວ່າເຮົາກົນບໍ່ໄດ້ ເຮົາກໍໄດ້ຫ້າງໄວ້ ບັດເຮົາຈັ່ງຊິທ່ຽວມາຢາມ. ເພາະວ່າເຮົາຕອກຫຼັກລົງບໍ່ໄດ້ ເຮົາຂັດໄວ້ຊື່ ເຮົາຍໍຫີນນີ້ເຕັງ ໄມ້ໂຕນີ້ເຮົາໄວ້ນີ້ ໄມ້ໂຕເຮົາຂັດຄັນເກັດ ເຮົາຊິອາໄສຫຼັກນີ້ ມັນຕອກລົງບໍ່ໄດ້ ມັນມີຫີນ ເຮົາຍໍຫີນເຕັງໄມ້ນີ້ໄວ້ ເພາະເຮົາໄດ້ຂັດຄັນເກັດມັນ. ຕອນນີ້ເຮົາຫ້າງແລ້ວ ເຮົາກໍຊິເລາະໄປລະບັດນີ້ ເມືອທາງຄອນເຜິ້ງພຸ້ນລະ ຂຶ້ນໄປເຊກ່ຽວລາງຫ້ວຍແຂ້ພຸ້ນ ເພາະວ່າແດວໃຫຍ່ຮ້ອງຢູ່ ມື້ນີ້ແດດດີຢູ່. ຄັນເຮົາຊິກົນມັນກໍຫີນໃຫຍ່ຫຼາຍ ເຮົາໃຊ້ເວລາ ແຕ່ວ່າເຮົາໄດ້ຫ້າງບ່ວງໄວ້ ເຮົາຊິເລາະໄປຕໍ່ ເຮົາຈັ່ງຊິງູມາຢາມບັດນັ້ນ ຊ່ວງແລງໆ ຄັນບໍ່ຫຼັງນັ້ນກໍມື້ອື່ນພຸ້ນບໍ່ຈັກ ຕາມແຕ່ສະຖານະການ. ຕອນນີ້ເປັນເວລາ 12 ໂມງ ເຮົາຊິເລາະຂຶ້ນໄປຫາລາງຫ້ວຍແຂ້ເລີຍ. ເພາະວ່າຊິກ່ຽວລົງໃສ່ທາງຫ້ວຍສີສຽດພຸ້ນ ຮ່ອງເຕີຍເລີຍ. ຕອນນີ້ເຮົາກໍພັກຜ່ອນກິນນ້ຳກ່ອນ. ເຮົາກິນນ້ຳແລ້ວ ເຮົາຂຶ້ນໄປຮອດຫວ່າງເທິງ ຊິເລາະໄປອີກຈັກໜ່ອຍ ເຮົາຈັ່ງຊິກິນເຂົ້າ. ເຮົາເລາະມາຫຼາຍຊົ່ວໂມງລະ ພີ່ໆນ້ອງໆເຮົາ. ເຮົາເລາະຫ້ວຍເປເຊຂຶ້ນມາເລີຍ. ຕອນນີ້ເຮົາເລາະມາ ໃສ່ນ້ຳຄຳຫ້ວຍແຂ້. ເຮົາຢູ່ໃນຕອນນີ້ກໍຢູ່ໃນນ້ຳຄຳຫ້ວຍແຂ້. ມີແຕ່ຂີ້ເຫັນພີ່ໆນ້ອງໆ ມາຂີ້ໃສ່ພະລານຫີນ. ຕອນນີ້ເຮົາກໍຊິກິນເຂົ້າກ່ອນບັດນີ້ ອາຫານການກິນເຮົາ ຈ້ຳແຈ່ວກັບຜັກຫີນຫໍ. ສາຍລາງປາປໍເຮົາ ເຮົາຊິເລາະຕາມຂຶ້ນໂນນນີ້ໄປເລີຍ ເລາະກ້ຽວເມືອພຸ້ນລະ ທາງແຖວສະລາມຫ້ວຍສີສຽດພຸ້ນ ຫ້ວຍຜີແຕງ ເຮົາຈັ່ງຊິໂຄ້ງລົງນຳລຳຫ້ວຍ ຊິເລາະກ້ອງລາງມາເລີຍບາດນີ້ນະ. ໃນຕອນນີ້ເຮົາກໍມາຮອດລາງຫ້ວຍແຂ້ ຕົງກວ້າງທີ່ສຸດ ລາງຫ້ວຍແຂ້ເຮົາ ທາງເບື້ອງພູກາງມານເຮົາ. ເຮົາມາຮອດນີ້ກໍພໍດີຕາເວັນມໍຊິຕົກພູລະ ເຮົາບໍ່ທັນໝານອີ່ຫຍັງ. ແຕ່ກີ້ເຮົາວ່າຊິເລາະເມືອທາງຫ້ວຍສີສຽດ ມັນອາດຊິໄກໄປໜ້າ ໄກທາງເມືອເຮົາ. ເຮົາຊິໂຄ້ງຄືນບາດນີ້ ລົງທາງນ້ຳໄຫຼລັດພຸ້ນລະ ທາງຄອນເຜິ້ງພຸ້ນຄືນ. ອາໄສມັນໃກ້ທາງເມືອແດ່ ທາງນາເຮົາ. ຕອນນີ້ເຮົາກໍຍັງຖ້າໝາເຮົາຢູ່ ມາບໍ່ທັນເບິດ. ບ່ອນແນມເຫັນນີ້ຄືພູກາງມານເນາະ ພີ່ໆນ້ອງໆ. ເພາະວ່າຝົນກຳລັງຕົກ ນ້ຳບໍ່ທັນໂຕນຜາ. ຕອນນີ້ເຮົາໄຫວກັບ ເຮົາເລາະມາຈົນຄ່ຳຈົນມືດ ເຮົາຍ່າງນຳທາງມາ ພໍດີໝາເຮົາເຫົ່າແລ່ນຂຶ້ນນີ້ ພີ່ໆນ້ອງໆ ຂຶ້ນກົກແກ່ນແຊງນີ້. ເຮົາຫາວິທີຊິຂຶ້ນໄປຈັດຢູ່ເທິງ ເພາະວ່າຄັນເຮົາຊິຂຶ້ນຂອງເອົາ ເພາະວ່ານາຍພານເຮົາມາຄົນດຽວ ເຮົາອາດຊິຂອງບໍ່ໄດ້ ເພາະວ່າມັນກໍສູງຫຼາຍ. ພຸ້ນພີ່ນ້ອງ ກົກແກ່ນແຊງ ຈຸດດຽວອິມປິມ. ນາຍພານເຮົາຊິຂຶ້ນກົກນີ້ລະທຽມ. ບັນຫາ ບັນຫາຢູ່ໃກ້ ພວກເຮົາເລີຍຈັດ ພຸ້ນຢູ່ເທິງພຸ້ນ ພີ່ນ້ອງ. ເອົາ ເຮົາຊິຫາວິທີຂຶ້ນກ່ອນບາດນີ້. ຕອນນີ້ກໍຕົກລະ ພີ່ໆນ້ອງໆເຮົາ ບໍ່ໃຫຍ່ປານໃດ. ກົກຫາງກຳຈອດແດນ. ກ່ອນອື່ນເຮົາຂໍອະໄພນຳພີ່ໆນ້ອງໆເຮົາ ເຮົາບໍ່ມີຄວາມສາມາດຊິຂຶ້ນຖ່າຍໄດ້ຢູ່ເທິງ ເພາະວ່າກາງຄືນແດ່ ກົກໄມ້ມັນກໍສູງຫຼາຍ. ຄັນເຮົາຖ່າຍຢູ່ເທິງອາດຊິບໍ່ເຫັນ ແຕ່ວ່າເຮົາໄດ້ຈັດລົງມາແລ້ວ ເຮົາຈັ່ງມາຖ່າຍໃຫ້ພີ່ນ້ອງເຮົາເບິ່ງ ເພາະວ່າເຮົາຂົວເບິດມື້ ເຮົາກໍພໍ້ແຕ່ສອງໂຕ ໂຕໜຶ່ງເຂົ້າຖ້ຳ ແຕ່ວ່າເຮົາໄດ້ຫ້າງບ່ວງໄວ້ ໂຕທີສອງກໍຈົນຄ່ຳຈົນມືດ ຈົນບັກກັບຈຶ່ງພໍ້. ເອົາ ນາຍພານເຮົາຊິເລາະເມືອເລີຍ ຕາມທາງເລີຍ.